ສະບາຍດີ ສະບາຍດີທຸກຄົນ, ຄລິບນີ້ມາພໍ້ກັນອີກແລ້ວ. ຄລິບນີ້ນາງຍັງຢູ່ວຽງຈັນເດີ້, ຈະພາທຸກຄົນໄປຂຶ້ນທາງດ່ວນຢູ່ວຽງຈັນວ່າເປັນແນວໃດ. ຕອນນີ້ຢູ່ເສັ້ນທາງ 450 ປີ. ຖ້າຜູ້ໃດມາວຽງຈັນແລ້ວ ມາເສັ້ນທາງ 450 ປີ ແລ້ວກໍຂີ່ຊື່ໄປເລີຍ, ຂີ່ໄປທາງວັງວຽງ ຈະໄປໂພນໂຮງເນາະ, ຈະໄປເຂື່ອນນ້ຳງື່ມ, ຈະມາຂຶ້ນທາງດ່ວນໄປ ວ່າເສັ້ນທາງເປັນແນວໃດ, ໄປຕິດຕາມຮັບຊົມກັນເລີຍວ່າເສັ້ນທາງຈະເປັນແບບໃດເນາະ. ຂ້ອຍກໍເທື່ອທຳອິດຄືກັນ, ໄປຮັບໄປຊົມກັນເລີຍ. ທາງດ່ວນ ຂຶ້ນທາງດ່ວນເດີນີ້. ເພດານນະ ບໍ່ແຜ່ນເພດານ ເຫັນບໍ່? ມັນໜາຢູ່ມືນີ້ໄດ້ບໍ່? ມັນຕັດຢູ່ຈັ່ງໃດ? ມັນຕ້ອງໃຊ້ໂຄງໄມ້ຊະກ່ອນ ຕີໃຊ້ໂຄງໄມ້. ເຫຼັກ ໄມ້ມັນຫຼາຍຢູ່ເດ້. ຂຶ້ນທາງດ່ວນ ສະແດງວ່າໄມ້ຖືກ. ເອີ ໄມ້ມັນຫຼາຍ ແຕ່ ໄມ້ຫຼາຍກໍໄມ້ຖືກແຫຼະ. ໃສ່ເຫຼັກມັນໜັກ. ທາງດ່ວນລາວຈີນ. Lao China Expressway. Yeah. Oh, we're still in Laos to go? Yeah. Oh, it's just, it's That's owned by Chinese. Oh. By the PRC. Yeah. Oh, it's PRC. Chinese build this. Just like the same thing with the high speed train. You see a lot of building have Chinese name in it, right? Including that one too. Everything. Most everything Chinese. ນີ້ທາງດ່ວນ ໂອ້ ທາງດ່ວນມີອັນ ຍັງບໍ່ໄດ້ເຂົ້າ ອັນນີ້ບໍ່ໄດ້ເຂົ້າເທື່ອ ໝໍຊິຂຶ້ນທາງດ່ວນ. ມັນຍັງເປັນໂຊນ ຍັງບໍ່ໄດ້ເຂົ້າ ໂຊນໝູ່ບ້ານຢູ່ອັນນີ້. ອັນນີ້ຍັງເປັນດິນຂອງອັນນັ້ນ ເອີ້ນວ່າຫຍັງ ຖະໜົນຫຍັງ? ຢູ່ພຸ້ນບໍ່ແມ່ນທາງດ່ວນກັບທາງໃຫຍ່ນີ້ກໍຄືກັນ ເຂົາຮ້ອງວ່າອິນເຕີສເຕດ ລະຫວ່າງອິນເຕີສເຕດໃຫຍ່ໆນັ້ນນີ້ແຫຼະ. ໂຕນີ້ເຮົາບໍ່ໄດ້ເສຍເງິນ ແຕ່ວ່າລົດແຍ່ຫຼາຍ ທາງໃຫຍ່ໆຄືກັນ ແລ້ວກໍຕ້ອງມີທາງດ່ວນຕັດເຂົ້າໄປ ກໍເສຍເງິນ. ແຕ່ທາງໃຫຍ່ແບບນີ້ລະ ທາງນັ້ນນະ. ສະຖານີເກັບເງິນ 2 ກິໂລແມັດ. ສີເກີດນີ້ໄປທາງອັນ ສີເກີດຫັ້ນເດ້ ທີ່ວ່າເຮົາມາ ລ້ຽວຊ້າຍ. ໂອ້ ອັນນີ້ ລາຄາບໍ່ຄືກັນ. ໂອ້ ລົດເກັງກັບລົດ ກະບະ ກົດເອົາເອງແລ້ວວະ ບໍ່ໄດ້ມີຄົນ ກົດເອົາ ກົດເອົາສີຂຽວ ຫັ້ນ ມີຄົນເດ້ ສີຂຽວຫັ້ນ ກົດເອົາ ໄປອີກ ກົດເອົາ ໄປອີກ. ໂອ້ຍ. ໂອ້ຍ. ໄດ້ຢູ່ວະ? ໂອ້ ກະສັ່ນເນາະ. 53 minutes away to the river. 5% ສຳລັບຜ່ານທາງດ່ວນ ມັນຫຼຸດລາຄາຢູ່ 5%. ລາຄາເທົ່າໃດລະນີ້? ມັນຂຶ້ນກັບເຮົາຊິລົງໃສ ແລ້ວເຮົາລົງໃສແລ້ວເຂົາເຈົ້າເອົາຕິດ ແລ້ວມັນກໍຊິມີລາຄາ. ໂອ້. ມັນມີ ເຮົາຊິລົງໝ່ອງ ໃກ້ໆ ເຮົາຊິລົງຈຸດໃດ ມັນມີຫຼາຍຈຸດ. ໂອ້ ອອກໄດ້ ບໍ່ແມ່ນຍາວອັນດຽວເດ້. ໂອ້ ຢູ່ພຸ້ນມັນມີວ່າ ເຂດນີ້ລາຄາເທົ່ານີ້ ເຂດນີ້ລາຄາເທົ່ານີ້. ມີ ແຕ່ບໍ່ຈື່. ກໍມີຫັ້ນແຫຼະ ແຕ່ບໍ່ຈື່. ມັນມີຫຼາຍເປົ້າ ມັນຈະຂີ່ຈາກຈຸດໃດໄປຫາຈຸດໃດຊີ້ນະ ເອົາບັດແທບໄປ. ເຮົາລົງໂພນໂຮງນີ້. ຄົນອັນປະເພດອັນພວກຄົນດຳ ຄົນແມັກມາແຕ່ເກາະຫັ້ນນະ ພວກເຂົາມາແຕ່ເກາະຫັ້ນ ເຂົາກໍຖິ້ມຊະຊາຍຊີ້ແຫຼະ. ບາງຄົນກໍເປັນລັດຄິວຄົນອື່ນ ຖືກຄົນຮ້າຍໂລດແຫຼະ ເຈົ້າບໍ່ເຫັນວ່າຕາຍ ເວົ້າເລີຍ ຊັ້ນກໍເຫັນໜ້າດ້ານ ຊູຊີຢູ່ ໜ້າດ້ານ ບໍ່ສົນໃຈ ບໍ່ຮູ້ຄວາມ ມີມາລະຍາດປຽບ ກິນປຽບໝູ່ ເທື່ອເຂົາລຽນຢູ່ເສຍຮອດເລີຍ ລັດຄິວໄປ ຄັບ ຄັນພວກໄວລຸ້ນພວກອີ່ຫຍັງແບບ ຄືຊ່ຳເຮົາ ເຂົາເຈົ້າກໍຮູ້ໄປແລ້ວ ແຕ່ຄົນທີ່ວ່າມັນອັນນັ້ນແຫຼະ ຕໍ່ໄປ. ບ້ານໂພນຄຳ ໂພນໂຮງ ໄປຊື້ ວິ່ງຕົງຕໍ່ໄປ. ຂັບຕໍ່ໄປອີກ 14 ກິໂລເມດ. there, but it's not. ບ່ອນພັກລົດ ບ່ອນອັນນັ້ນ ມັນຄືເປັນປ່າເປັນດົງໄປຊີ້. ນີ້ມັນມີຈອດໄປ ບ່ອນອັນພັກລົດນະ ບ່ອນເຂົ້າຫ້ອງນອກຫ້ອງນ້ຳ. ນີ້ແຫຼະ ໄປຕໍ່ exit 56 ໂອເຄ. Exit 56 ມີໄຟເຂົ້າ exit 56 ໂຄ້ງອີກ 500 ແມັດ. ອີກ 800 ເມດ ໃຊ້ທາງອອກ. ໂອ້ 500 ແມັດ ຄືວ່າ 800 ແມັດ ຂຽນໄວ້ວ່າ 500 ແມັດ ໃຊ້ທາງອອກ. ແມັດມັນຊ້າ ມັນບໍ່ຕົງ. ນີ້ໂພນໂຮງນະ ເຂົ້ານີ້ exit ນີ້ ເຂົ້າໄປ. ໃຊ້ທາງອອກ. ໂພນໂຮງ slow down. ໄປຕໍ່ອີກ 1.5 ກິໂລເມດ. 1.5 ກິໂລເມດ. ຊ້າໆ ຊ້າໆ ເມີສເຂົ້າໄປເບິ່ງທາງເຂົ້າ. ມັນມາທາງນັ້ນໄດ້ຕິ? ໄປ ບໍ່ມີລົດມາ. ໂອ້ ເຂົ້າມາຈະເປັນບ່ອນຈ່າຍເງິນ. ນີ້ໄປນຳລົດທຣັກຄັນນັ້ນ ນຳລົດທຣັກຄັນສີຂຽວຢູ່ພຸ້ນ ແຄ່ນັ້ນພຸ້ນ. ຈູພຸ້ນ ນູ້ນ ໂນ ບໍ່ໄດ້ ສີ ອັນ ມາກສີແດງບໍ່ໄດ້ ໄປສີຂຽວນີ້. We have to pay again. Yeah, pay money. Oh, remember when we go on E-PASS, like, we already have a ticket you can scan. Yeah. Now. Yeah, they don't have this. We only have tickets in USA. ແມ່ນຫຍັງລະ ໜຶ່ງເປົາ 25,000 ກີບ ແມ່ນຫຍັງລະ? ເປົານ້ຳກ້ອນ. ໂອ້ ນ້ຳກ້ອນ. ໂອ້ ຈະແມ່ນຫຍັງ ຊິເປົາໜຶ່ງ ເຈົ້າກະເປົາແມ່ນຫຍັງ? ໄປເຂົ້າຫ້ອງນ້ຳ. ອ້າວ ເມື່ອກີ້ບໍ່ແວ່ເນາະ. ເບິ່ງບໍ່ສົງ ເບິ່ງເປັນອັນນັ້ນຢູ່. ອໍ ມັນບ່ອນພັກລົດເດ້ ບ່ອນນັ້ນນະ ເປັນພັກຊື່ໆຕິບໍ? ກໍບ່ອນເຂົ້າຫ້ອງນອກຫ້ອງນ້ຳຫັ້ນແຫຼະ ບ່ອນນັ້ນ. ແຕ່ມັນຄືແບບອັນນັ້ນ ບໍ່ສົງ ປ່ຽວແທ້ວ່າຕິ. ມີຄົນ ໂອ້ ແຕ່ວ່າຫາເບິ່ງໃນເຢຍລະມະນີນີ້ກໍແບບມັນກໍປ່ຽວເດ້ ກໍແບບມີຄົນເດ້ ຄົນໜ້ອຍນະ ຄົນບໍ່ຫຼາຍເດ້ ເຫັນຢູ່ໃນຢູທູບ. ຈາກວຽງມາຫາໂພນໂຮງ 84,000 ກີບ ໃຊ້ທາງດ່ວນ 84,000 ກີບ. ຄລິບນີ້ກໍຈະໄດ້ອຳລາພາຈາກແດ່ເດີທຸກຄົນ ພໍ້ກັນຄລິບໜ້າ ຕໍ່ຈາກຄລິບທາງດ່ວນນີ້ກໍຈະໄປເຂື່ອນນ້ຳງື່ມ ຕິດຕາມນຳກັນເນາະວ່າເຂື່ອນນ້ຳງື່ມເປັນແນວໃດ. ພໍ້ກັນຄລິບໜ້າເດີ ຄລິບນີ້ລາແລ້ວ ສະບາຍດີ.